ຂຽວ. ອັນນີ້ຄືຕະກຸນດຽວກັບນົກແກ້ວ ແຕ່ວ່າບໍ່ແມ່ນນົກແກ້ວເດີ ຄ້າຍໆກັນ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາເຂົ້າມາປ່າລ່າສັດກັນເດີ ດົນໆບໍ່ວ່າກັນເນາະ ຄືເຮົາຊິມາຍິງນົກກິນຜົນລະໄມ້ນີ້ ເຫັນບໍ່? ຖ້າໃຜຈຳໄດ້ ເຮົາເຄີຍມາເທື່ອໜຶ່ງແລ້ວຈຸດນີ້ ແຕ່ວ່າຕອນນັ້ນຍັງບໍ່ທັນສຸກດີເທື່ອ ໝາກໄມ້ ຕອນນີ້ສຸກແລ້ວ ສຸກແລ້ວ ແລ້ວກໍມີນົກມັນຍັງມາກິນນະ ເຮົາຊິມາເຝົ້າມັນຍິງ ນີ້ເດີ ຈະເປັນພວກນົກຫົວຈຸກແມ່ນຫຍັງເນາະ ຫຼາຍໆຢ່າງ. ຕອນນີ້ຄືວ່າຮ້ອນແຮງ ເຮົາເລີຍວ່າໄປອາບນ້ຳຢູ່ຫັ້ນ. ໂອເຄ ດຽວລຸ້ນນຳກັນວ່າເຮົາຊິໄດ້ຈັກໂຕເນາະ. ເຮົາກໍບໍ່ເອົາຫຼາຍ ເອົາພໍກິນສອງຄົນກັບສາວຄູເນາະ ສາວຄູເນາະ. ດຽວລຸ້ນນຳກັນ ເຮົາຊິມາເອົາຢູ່ນີ້ແຫຼະ. ໂອເຄ. ແມ່ນຫຍັງເກາະ? ຮະ? ງູສິງຊິວະ? ງູສິງ ງູສິງ. ໂອ້ ໜີໄປໄວສຸດເນາະ. ໜີໄປໄວສຸດ ຄືເຮົາຍິງມັນ ເຮົາຍິງມັນ. ນີ້ ມາເບິ່ງເລືອດພີ້. ໂອ້ ເຫັນບໍ່? ສະແດງວ່າມັນບໍ່ໄປໄກແຫຼະ. ເຫັນບໍ່? ເຫັນເລືອດບໍ່? ເຫັນແລ້ວ. ບໍ່ຮູ້ວ່າໄປທາງໃດ. ມັນເປັນງູສິງເດີ. ຈະໄປຢູ່ທີ່ນັ້ນ. ຫຶ? ໄປທາງໃດລະ? ຍຸງຍານ. ຮະ? ເມົາຜຶ້ງ. ອ້າວ ບໍ່ມີພິດ. ເບິ່ງ ເບິ່ງ. ເຫັນເລືອດຢູ່ ຊິແມ່ນລາຍໄປທາງນີ້ແຫຼະ ເລືອດມັນຢູ່ຂ້າງໃນນີ້. ເສຍດາຍ. ມັນເປັນຈັ່ງໃດ ຊີ້ນມັນ? ຮະ? ຕອນນີ້ເຮົາຊິກິນເຂົ້າກັນ. ບັນຫາກໍຄືເຮົາບໍ່ໄດ້ລືມເອົາກັບໄຟມາ ເລີຍບໍ່ສັ່ງກິນ. ບໍ່ແມ່ນເຮົາໄດ້ ພໍໄດ້ຈັກໂຕຊະຄູ? ສາມໂຕ. ແນວລະຢ່າງເລີຍ. ສີນີ້ແມ່ນເອີ້ນຫຍັງນີ້? ນົກຫົວຈຸກສີເຫຼືອງ. ນົກຫົວຈຸກ. ແລ້ວກໍ ໂຕນີ້. ນົກແຊວ ນົກແຊວຫາງຍາວ. ແລ້ວກໍໂຕນີ້ງາມໆ. ອັນນີ້ນົກຂຽວ ຄ້າຍໆຄືອັນນົກໂພລາດົກ ແຕ່ບໍ່ແມ່ນ ໂຕນ້ອຍໆ. ນີ້ໂຕນີ້ ນ້ອຍເນາະ. ນີ້ ມື້ນີ້ກິນເຂົ້າກັບ ແຈ່ວ ເອີຍ ໝາກເຜັດ. ກິນເຂົ້າກັບໝາກເຜັດ. ນີ້ແຫຼະຄືລືມເນາະ ລືມກັບໄຟ. ຍາກເລີຍ ແຕ່ວ່າຫິວເຂົ້າແຮງ ກໍເລີຍວ່າຕ້ອງກິນແບບນີ້. ໂອເຄ ຄືຕອນເອົາບໍ່ໄດ້ຖ່າຍເນາະ ສາວຄູຖ່າຍບໍ່ທັນ ຕອນຍິງບໍ່ໄດ້ຖ່າຍ. ຫິວເຂົ້າແຮງ. ນີ້ທຸກຄົນເອີຍ ເວລາເຂົ້າພູເຂົ້າປ່າກິນແມ່ນຫຍັງກໍກິນງ່າຍໆ. ຄືປົກກະຕິນີ້ເຮົາມາກໍປີ້ງນົກກິນເນາະ. ແມ່ນ. ແຕ່ວ່າມື້ນີ້ ເອີຍ ພາດ ພາດຢ່າງແຮງ. ຈຳໄດ້ບໍ່ມາ? ມາກາ ສົມຫຍັງ? ຈຳແຕ່ ສົມຫຍັງ? ຫອມຫອມຫຍັງ? ຄືໃນລະຫວ່າງທີ່ເຮົາກິນເຂົ້າຢູ່ ມີນົກມາກິນ ຍິງເຂົ້າໄປບໍ່ຕາຍ. ມາອີກແລ້ວ ກິນໄວໆແລ້ວຍິງ. ກິນເຂົ້າກັບໝາກເຜັດ. ລືມກັບໄຟ. ໂອ້ຍ ຕອນນີ້ຄືນົກກຳລັງມາກິນເດ້ທຸກຄົນ ມັນມາກິນໝາກອັນນີ້ຫຼາຍໆ. ໂອ້ຍ ແຮງບໍ່ໄດ້ເດີ ດຽວນົກຊິໜີ. ວ້າວ ມັນກິນຫຼາຍແຮງ. ປູ້ ມາກັນຫຼາຍແຮງ. ວ້າວ ໄປ. ຄືມື້ນີ້ເຮົາໄດ້ສີ່ໂຕ ບໍ່ເອົາຫຼາຍ. ນີ້ນົກແຊວ ອັນນີ້ສັກຄູ່ ນີ້ ກັບນົກຂຽວ. ອັນນີ້ຄືຕະກຸນດຽວກັບນົກແກ້ວ ແຕ່ວ່າບໍ່ແມ່ນນົກແກ້ວເດີ ຄ້າຍໆກັນ. ນີ້ບາງທີ ຄືໜ້ານີ້ ໜ້າໜາວນີ້ເຂົາມັກ ແບບວ່າຊາວດອຍເຂົາມັກຍິງ ມັກຫາກິນເນາະ ເລື່ອງອັນພວກນີ້. ຫຼັງຈາກຕີເຂົ້າຕີນ້ຳ ນັ້ນກໍ ເພາະວ່າຊ່ວງນີ້ມັນບໍ່ແມ່ນຊ່ວງທີ່ອອກລູກອອກອັນນັ້ນແລ້ວ ອອກໄຂ່ແລ້ວຫັ້ນນະ ກໍເລີຍວ່າເອົາສາມສີ່ໂຕ. ຄືຂ້ອຍບອກໄປຫຼາຍໆຄັ້ງແລ້ວ ເວລາຄືເລື່ອງອັນຫາຢູ່ຫາກິນແບບນີ້ ເຮົາປະຕິເສດບໍ່ໄດ້ເລີຍເນາະ ຄືເຮົາຊິເພິ່ງພາແຕ່ແບບວ່າຕະຫຼາດກໍບໍ່ໄດ້ເນາະ ເຮົາກໍໄດ້ເພິ່ງພາທຳມະຊາດນຳຫັ້ນນະ. ກໍເລີຍວ່າ ເຮົາກໍບໍ່ປະຕິເສດ ເຮົາບໍ່ກິນເຂົາກໍກິນຫັ້ນນະ ແຕ່ວ່າຫຼາຍໆຄັ້ງຂ້ອຍກໍເປັນແບບວ່າຮັກສາເນາະ ຮັກສາ ແຕ່ວ່າດົນໆກໍກິນເທື່ອໜຶ່ງ ບໍ່ວ່າກັນອັນນີ້. ສັກຄູ່ຢາກກິນ ເອົາໄປທອດກິນ. ຄືບໍ່ວ່າກັນເດີ ດົນໆກໍມາເອົາກິນ. ອາຍາ ມາໝົດມື້. ທີ່ຈິງມັນກໍມາກິນຫຼາຍຢູ່ ແຕ່ວ່າມັນເພີນດີ ເບິ່ງມັນລະກະເອົາພໍກິນຊະ ສາມສີ່ໂຕ ເພາະວ່າໄທບ້ານໄທເຮືອນເຮົາມີສີ່ຄົນຕອນນີ້ ເພື່ອໂຕເນາະ. ດອກໄມ້ລິມທາງ ເອົາໄໝໜູ? ໄມ່ເອົາ. ເອົ້າ ທຳໄມດຳຈັງ? ອນນີ້ໄດ້ເວລາກັບບ້ານກັນແລ້ວ. ຮູ້ສຶກວ່າຝົນຈະຕົກແມ່ນບໍ່ ສາວຄູ? ແມ່ນ. ຫຼັງຈາກບໍ່ໄດ້ຝົນມາປະມານ 2 ເດືອນລະ ຕອນນີ້ຝົນມາລະ ຝົນມາລະ. ໂອເຄ ຫາຢູ່ຫາກິນແຕ່ລະມື້ກໍປະມານນີ້ເດີ. ທີ່ຈິງເຮົາມາເກັບອັນນີ້ ນີ້ ອັນນີ້ແມ່ນຫຍັງ ສາວຄູ ຮູ້ບໍ່? ເມລັດຊາ. ທີ່ຈິງເຮົາມາເກັບນີ້ເນາະ ເມລັດຊາ ຫຼືວ່າແກ່ນຊານີ້ແຫຼະ ເອົາໄປປູກ ເອົາໄປເພາະນະ. ນີ້ ແລ້ວກໍເລີຍແວ່ເອົານົກ ເອົາອັນ ແວ່ຫາຢູ່ຫາກິນໄປນຳເນາະ ປະມານນີ້ ເພື່ອວ່າເວລາກັບໄປຮອດເຮືອນກໍບໍ່ມີຫຍັງກິນເດ້ ຕ້ອງໄດ້ຫາເປັນມື້ກັບໄປ. ມາວຽກໜຶ່ງຕ້ອງໃຫ້ໄດ້ສອງສາມວຽກໄປນຳຫັ້ນນະ. ໂອເຄ ນີ້ຄືວ່າວິຖີຊີວິດການຫາຢູ່ຫາກິນສະໄຕແບບນີ້ເນາະ ສະໄຕບ້ານນອກບ້ານນານີ້ແຫຼະ. ຄັນບໍ່ຫາແບບນີ້ກໍບໍ່ໄດ້ກິນ ຫວັງວ່າຊິເຂົ້າໃຈເນາະ. ໂອເຄ ທຸກຄົນ ຖ້າໃຜມັກຄລິບແບບວ່າວິຖີຊີວິດບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ແລ້ວເວລາຂ້ອຍລົງຄລິບແລ້ວຈະໄດ້ເຫັນນະ. ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.